ຄົນກໍຊິເຮັດໄຮ່ ເຮັດໄຮ່ໃສ່ມັນ. ນະ ຢູ່ບ້ານນອກກະ ມັນກະທຳມະຊາດພີ່ນ້ອງ ກໍຄືມັນບໍ່ມີແອ ມັນຢູ່ຈາກທຳມະຊາດໂດຍແທ້. ໃຊ້ຊີວິດຢູ່ບ້ານນອກກະກັບໃນເມືອງມັນກະຊິແຕກຕ່າງກັນ ແຕກຕ່າງກັບຄ່າໃຊ້ຈ່າຍ. ຢູ່ໃນເມືອງກະຊິເປັນຈັ່ງໃດນະ ເຂົ້າຊື້ ບ້ານເຊົ່າເຂົ້າຊື້ວ່າຊັ້ນ. ຢູ່ບ້ານນອກນີ້ ຫ້ອຍ ບ້ານບໍ່ໄດ້ເຊົ່າເຂົ້າບໍ່ໄດ້ຊື້ ຄ່າໃຊ້ຈ່າຍກໍຊິບໍ່ຫຼາຍແດ່. ກໍຊິລຳບາກໃນໜ້າຝົນພີ່ນ້ອງ ຍາມແລ້ງກໍຊິໄຄແດ່ ຄ້າຂາຍຫງາຍມື້ກໍຊິພໍໄດ້ກິນໄດ້ຢາກ. ແລ້ວມັນອອກຫົນທາງກະຈັ່ງຊີ້ແຫຼະພີ່ນ້ອງ ບໍ່ຄ່ອຍດີ. ພໍຢູ່ໄດ້. ມັນກໍຊິລ້ຽງສັດ. ມັນກໍຊິມີງົວມີຄວາຍ ລ້ຽງເປັດລ້ຽງໄກ່ ສືບທອດລຸ້ນຕໍ່ລຸ້ນພີ່ນ້ອງ. ຖາມວ່າບາງຄົນເຄີຍໃຊ້ຊີວິດຢູ່ບ້ານນອກກໍພໍຢູ່ໄດ້. ເອົາ ເວົ້າຫຍັງໜ້ອຍໜຶ່ງກໍໄດ້ ບໍ່ໄດ້ເນື້ອບໍ່ນີ້. ໄປ ໄດ້ແລ້ວບໍ່ເຮັດຄົວ ມາແຕ່ວຽກໜ້ອຍໜຶ່ງ. ໂອ້ຍ ເຈົ້າເສືອ ໄອ້ນັ້ນ ຫົວໜ້າມາແລ້ວບໍ່ຈາກວຽງ? ເອີ ໄປງານເດີ. ເອີ ເພິ່ນວ່າ ໄປຫຍັງພຸ້ນ ໂອ້ຍ ເຂົາແບບ ນ້ອງເຂົາອອກລົດໃໝ່ ບັດແລ່ນລົດໃຫ້ເຂົາ ເຂົາໂທມາວ່າ ເງິນເຂົາກໍຝາກໃຫ້ເລີຍວ່າ ໂອ້ ໄປມັນກໍແຄ່ນັ້ນເນາະ. ໂອ້ ເປັນໄງ ໝໍຫຍັງ ໝໍສຸກໄປວ່ານັ້ນ ໄປສົ່ງໝາກຖົ່ວ ເຕັງວ່າ ມຶງຊິໄປໃສ? ເພິ່ນວ່າ ຂ້ອຍຊິໄປວຽງ ເພິ່ນວ່າ ແຕ່ວ່າ ເອີ ກູສົ່ງຄ່າລົດເດີ 210,000 ນີ້ ມຶງໄປໃຫ້ພໍ່ມຶງເດີ. ອໍ ບໍ່ແມ່ນມາທັງສອງບໍ່ນີ້ ຍາມແລງວ່າ. ເຟສເຈົ້າໂທໄດ້ບໍ່ ລຸງຊຽນ? ບໍ່. ວັນຊິມາເວົ້າວຽກເພິ່ນ ເພິ່ນບໍ່ໄດ້ບອກເຈົ້າບໍ່ ວ່າໃຫ້ບອກເພິ່ນ? ໂອ້ຍ ບອກໄປ ເຫັນບອກໂຕພໍ່ບ້ານວ່າ ບອກແລ້ວ ອີ່ຫຍັງ ດຶງແຂນລາວບໍ່ຂຶ້ນ ລາວເມົາອີ່ຫຍັງ. ບໍ່ແມ່ນ ສົງໄສຈັ່ງຊັ້ນເວີຍ ຢ້ານວ່າເຈົ້າຮູ້ໄອ້ທີ່ພື້ນເພິ່ນນະ ກະຢ້ານວ່າໄປເວົ້າໃນຫັ້ນ ຢ້ານວ່າລຸງຊຽນຮ້າຍເພິ່ນຫັ້ນ ເພິ່ນກໍເລີຍຢ້ານໝູ່ຮ້າຍ ກໍເລີຍບໍ່ບອກ ສົງໄສເນາະ. ເອີ ເອີ ໂອ້ ສະແດງວ່າລາວນີ້ຫົວດີເນາະ ບໍ່ໄດ້ທຳມະດາເດ້ເນາະ. ໂອ້ ຢ້ານໝູ່ເວົ້າ ຢ້ານໝູ່ເວົ້າ ຈົ່ງຊິເພິ່ນອັນນັ້ນຫັ້ນນະ ເພິ່ນບໍ່ດີວ່າຊັ້ນຊະ. ເ ໂອ້ ຫົວໃສຂະໜາດເຂົາວ່າ. ສຸດທ້າຍບໍ່ໄດ້ເວົ້າ ບໍ່ໄດ້ບອກໝູ່ຊ້ຳ. ນີ້ ເພິ່ນຢ້ານວ່າໝູ່ໄປຫຼາຍ ໝູ່ຊິເວົ້າກັບເພິ່ນ ຄວາມຄິດແລ້ວນະ. ກໍດີແລ້ວວ່າເນາະ ໝູ່ໄປຫຼາຍຄົນຫຼາຍເວົ້າຊັ້ນນີ້ ເປັນສິ່ງບໍ່ດີເພິ່ນເນາະ. ໂອ້ ໂອ້ ຫົວບໍ່ທຳມະດາ ເພາະວ່າບັກສຸກຫັ້ນຊິຄືເພິ່ນ ມັນອັນນັ້ນຮຽນແບບເພິ່ນຢູ່ແລ້ວເນາະ. ລອງໄປດັດເບິ່ງ ໝໍພອນໂທວ່າ ໂອ້ ຂ້ອຍວ່າຍັງບໍ່ທັນແຂງເທົ່າໃດດອກ ກໍວ່າ ເພາະວ່າມັນຍັງໃໝ່ຢູ່ ມັນຍັງເດັກນ້ອຍ. ຖ້າເກີດວ່າມັນ ນ້ຳແກ້ວຫັ້ນແຫຼະ. ໄປຢູ່ກັບເມຍຫົວໜ້າແກ້ວ ລາວເປັນຄົນເຄັ່ງຄັດເດ້ ຖ້າເຮັດວຽກບໍ່ມີບັນຫາດອກ. ແຕ່ເຈົ້າເກເລນີ້ ຫ້ວຍ ລາວກໍເຮັດວຽກ ເພາະວ່າໄປຢູ່ຈັ່ງຊັ້ນນະ ມັນຍັງອ່ອນຢູ່ 41 ໄດ້. ບໍ່ທັນຜ່ານ ຄືບັກຜູ້ໃຫຍ່ນີ້ ຫ້ວຍ ມັນຜ່ານແດ່ ບໍ່ວ່າແຫຼະ ນີ້ມັນຍັງນ້ອຍ ກໍຍົວເອົາ ໃສ່ເອົາຫັ້ນແຫຼະ ເພາະວ່າຊິດີເນາະ. ຈັ່ງຊັ້ນແຫຼະ ບໍ່ລອງກໍບໍ່ຮູ້ ງົວແຕ່ວ່ານັ້ນ ມັນຍັງໃໝ່ ບັກໝູ່ໃຫຍ່ປີນີ້ແມ່ນບໍ່ ບັກນີ້ ບັກນ້ອຍໆນີ້ ແນ່. ແມ່ກໍລອງໄປເບິ່ງເດ້. ໂອ້ຍ ບໍ່ ໄອ້ລູກສາວກໍບໍ່ສົ່ງໄປນະ ເພື່ອມັນໄປເຮັດກິນເຮັດຢາກພຸ້ນ ໄປຢູ່ ເພື່ອວ່າມັນນັ້ນນະ ຮະ ກໍລອງເບິ່ງ ເບິ່ງ ບໍ່ລອງ ມີແຕ່ຢ້ານນະ ລອງມັນໄປເບິ່ງ ຮະ. ໂອ້ຍ ໄປຢູ່ນຳໝູ່ມັນອາດຊິປ່ຽນກໍໄດ້ເດ້ເຮີ້ຍເນາະ ແມ່ນບໍ່ລຸງຊຽນ? ກໍລອງເບິ່ງ ລອງມັນໄປເບິ່ງ ໄປຢູ່ກັບຜູ້ອື່ນມັນອາດຊິດີຂຶ້ນກໍໄດ້ເນາະ. ເອົ້າ ບໍ່ແມ່ນວ່າພໍ່ແມ່ເນາະ ລອງເບິ່ງລຸງ ຂ້ອຍວ່ານີ້. ເຖິງຕອນນັ້ນມັນໄປ ມັນອາດຊິປ່ຽນກໍມີ ບໍ່ລອງບໍ່ຮູ້ເດ້ເດີ ແມ່ນບໍ່ແຫຼະ? ໄປລອງເບິ່ງ ລອງເບິ່ງນະ ດຽວຢ້ານໝໍນັ້ນອອກໂຮງຮຽນ ໄປໃສກໍສໍ້ລູກຢູ່ຜູ້ດຽວ. ແລ້ວວຽກກ່ອນ. ປຶກສາພາສາຊາວບ້ານ ພີ່ນ້ອງ ເວົ້າກັນກໍປຶກສາ.